ຄະນະກຳມະການຫັນເປັນດິຈິຕອນແຂວງຈຳປາສັກ ສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025. ວັນທີ 21 ພຶດສະພາ 2026 ຄະນະກຳມະການຫັນເປັນດິຈິຕອນແຂວງຈຳປາສັກ ຮ່ວມກັບພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຄະນະກຳມະການຫັນເປັນດິຈິຕອນແຂວງປະຈຳປີ 2025 ແລະ ທິດທາງແຜນການປີ 2026. ກອງປະຊຸມຈັດຂຶ້ນຢູ່ຫ້ອງປະຊຸມພະແນກເຕັກໂນໂລຊີ ແລະ ການສື່ສານແຂວງ ໂດຍການເປັນປະທານຂອງທ່ານ ພິມພອນ ພັນດານຸວົງ ຮອງປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການຫັນເປັນດິຈິຕອນແຂວງ, ມີຮອງປະທານຄະນະກຳມະການຫັນເປັນດິຈິຕອນແຂວງ, ຄະນະກຳມະການຫັນເປັນດິຈິຕອນຈາກພະແນກການກົມກອງສະຖາບັນການສຶກສາອ້ອມຂ້າງແຂວງ, ຄະນະກຳມະການຫັນເປັນດິຈິຕອນນະຄອນປາກເຊ ແລະ ເກົ້າເມືອງເຂົ້າຮ່ວມທາງອອນລາຍ. ໃນກອງປະຊຸມ, ທ່ານ ແກ້ວ ສິລິສະຫວັດ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ຮອງປະທານ ທັງເປັນຜູ້ປະຈຳການຄະນະກຳມະການຫັນເປັນດິຈິຕອນຂັ້ນແຂວງ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງເລກທີ 85/ຄປຂຈສ ລົງວັນທີ 3 ກຸມພາ 2026 ວ່າດ້ວຍການແຕ່ງຕັ້ງຄະນະກຳມະການຫັນເປັນດິຈິຕອນຂັ້ນແຂວງ. ຈາກນັ້ນ, ທ່ານ ທຽນໄຊ ສະຖາພອນ ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານ, ຫົວໜ້າກອງເລຂາຊ່ວຍວຽກຄະນະກຳມະການຫັນເປັນດິຈິຕອນແຂວງ ກໍໄດ້ຜ່ານຮ່າງບົດສະຫຼຸບຫຍໍ້ຜົນການຈັດຕັ້ງປະຕິບັດວຽກງານຂອງຄະນະກຳມະການຫັນເປັນດິຈິຕອນແຂວງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ໂອກາດນີ້, ທ່ານ ພິມພອນ ພັນດານຸວົງ ກໍໄດ້ນຳພາເຈາະຈີ້ມ ແລະ ສະເໜີໃຫ້ຄະນະກຳມະການຫັນເປັນດິຈິຕອນແຂວງເກົ້າເມືອງ ໜຶ່ງນະຄອນ ປະກອບຄຳເຫັນຕໍ່ບົດສະຫຼຸບ ແລະ ທິດທາງແຜນການປະຈຳປີ 2026 ເພື່ອໃຫ້ມີເນື້ອໃນສົມບູນຄົບຖ້ວນ ແລະ ມີຄວາມເປັນເອກະພາບໃນການຈັດຕັ້ງປະຕິບັດ. ຕອນທ້າຍ, ທ່ານ ພິມພອນ ພັນດານຸວົງ ຮອງປະທານຄະນະກຳມະການປົກຄອງແຂວງ ກໍມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ວຽກງານການຫັນເປັນດິຈິຕອນແຂວງ ໂດຍເນັ້ນໜັກໃຫ້ຄະນະກຳມະການຫັນເປັນດິຈິຕອນທີ່ນຳພາຢູ່ບັນດາພະແນກການກົມກອງ, ຫ້ອງການ, ສະຖາບັນການສຶກສາອ້ອມຂ້າງແຂວງເກົ້າເມືອງ ແລະ ໜຶ່ງນະຄອນ ຕ້ອງໄດ້ເອົາໃຈໃສ່ປະຕິບັດຕາມພາລະບົດບາດຂອງຕົນ ໃນການຄຸ້ມຄອງລັດ, ຄຸ້ມຄອງສັງຄົມໃຫ້ມີຄວາມເຂັ້ມແຂງ, ສັງຄົມມີຄວາມສະຫງົບປອດໄພ, ເພີ່ມທະວີຄວາມເອົາໃຈໃສ່, ນຳເອົາມາດຕະການໃນການຈັດຕັ້ງປະຕິບັດຂອງແຕ່ລະຄະນະກຳມະການໄປຈັດຕັ້ງຜັນຂະຫຍາຍ, ເລັ່ງໃສ່ການປັບປຸງກົນໄກການຄຸ້ມຄອງ ແລະ ການເຄື່ອນໄຫວບໍລິຫານວຽກງານເຕັກໂນໂລຊີ ແລະ ການສື່ສານ ຕິດພັນກັບການຫັນເປັນທັນສະໄໝ, ສ້າງຄວາມວ່ອງໄວ, ໂປ່ງໃສ, ກວດສອບໄດ້, ຮັບປະກັນຄຸນນະພາບຂອງບຸກຄະລາກອນ ເພື່ອຄວາມສະດວກໃຫ້ແກ່ປະຊາຊົນໃນການໃຊ້ບໍລິການຂອງພາກລັດ, ນຳເອົານະໂຍບາຍຂອງລັດຕໍ່ວຽກງານຫັນເປັນດິຈິຕອນ ແລະ ວຽກຄຸ້ມຄອງສື່ສັງຄົມອອນລາຍ ທີ່ລັດຖະບານໄດ້ຖືເອົາວຽກງານເຕັກໂນໂລຊີ ແລະ ການສື່ສານເປັນໂຕຂັບເຄື່ອນໃນທຸກຂົງເຂດວຽກງານ, ເລັ່ງຜັນຂະຫຍາຍວິໄສທັດການພັດທະນາເສດຖະກິດດິຈິຕອນແຫ່ງຊາດ ໄລຍະ 5 ປີ, 10 ປີ ແລະ 20 ປີ ມາເປັນຍຸດທະສາດຂອງແຂວງ.